ຈາກບັນຍາກາດຢູ່ນະຄອນຫຼວງວຽງຈັນ ໄປເບິ່ງບັນຍາກາດຢູ່ແຂວງຈຳປາສັກໃນຄ່ຳຄືນຂອງມື້ອອກພັນສາປະວໍລະນາ, ບັນຍາກາດຂອງຂະບວນແຫ່ບຸນອອກພັນສາປະວໍລະນາ. ໃນພິທີໂດຍການເຂົ້າຮ່ວມຂອງທ່ານ ພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ, ທ່ານ ວີລະວົງ ບຸດລາຄຳ ເຈົ້າແຂວງແຂວງຈຳປາສັກ, ທ່ານ ບົວລີ ເພັດສົງຄາມ ເຈົ້ານະຄອນປາກເຊ ພ້ອມດ້ວຍບັນດາທ່ານແຂກທີ່ມີກຽດເຂົ້າຮ່ວມຈາກທັງພາຍໃນ ແລະ ຕ່າງປະເທດ. ເຊິ່ງຂະບວນແຫ່ໃນງານບຸນປະວໍລະນາອອກພັນສາປະຈຳປີ 2022 ຈັດຂຶ້ນທີ່ນະຄອນປາກເຊ ພາຍຫຼັງທີ່ບໍ່ໄດ້ຈັດມາເປັນເວລາ 3 ປີຜ່ານມາ ເນື່ອງຈາກການລະບາດຂອງພະຍາດໂຄວິດ-19. ປັດຈຸບັນໄດ້ຮັບການອະນຸຍາດຈັດຂຶ້ນຢ່າງເປັນທາງການ ແລະ ບັນຍາກາດເຕັມໄປດ້ວຍຄວາມເບີກບານມ່ວນຊື່ນຄຶກຄື້ນ ແລະ ມີຄວາມໝາຍຢ່າງສູງສົ່ງທາງດ້ານວັດທະນະທຳຂອງຊາວຈຳປາສັກ ແລະ ເພື່ອເປັນການສົ່ງເສີມຊຸກຍູ້ອະນຸລັກວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດຂອງທ້ອງຖິ່ນ ຕິດພັນກັບການຊຸກຍູ້ສົ່ງເສີມວຽກງານການທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ການຄ້າຂາຍ ແລະ ການບໍລິການຂອງປະຊາຊົນບັນດາເຜົ່າ. ເຊິ່ງຂະບວນແຫ່ທັງໝົດປະກອບມີຫຼາຍຂະບວນແຫ່ ເປັນຕົ້ນແມ່ນຂະບວນຂອງຊາວໜຸ່ມນຸ່ງຜ້າໄໝເສື້ອຂາວບິງແພ, ຂະບວນແຫ່ພະສົງສາມະເນນຄຸມຜ້າສັງຄະມົນທົນ 108 ອົງ ແລະ ຊາວໜຸ່ມຜູກຜ້າບຽງແພ 40 ຄົນ, ຂະບວນແຫ່ທຽນໄຊໝາກເບັງໃຫຍ່ ເຊິ່ງປະກອບດ້ວຍລົດທຽນໄຊ, ໜ່ວຍຂັນໝາກເບັງໃຫຍ່, ຂະບວນຟ້ອນສັກກາລະບູຊາບຸນປະວໍລະນາອອກພັນສາ ຈຳນວນ 100 ຄົນ ຈາກວິທະຍາໄລການເງິນພາກໃຕ້, ກ້ອນເຖົ້າແກ່ມົນໂທ 100 ຄົນ ແລະ ກ້ອນກຳລັງພະນັກງານຂອງພະແນກການກົມກອງອ້ອມຂ້າງແຂວງ ແລະ ນະຄອນ 40 ແຖວ ຈຳນວນ 200 ຄົນ. ນອກຈາກນັ້ນຍັງມີຂະບວນແຫ່ເຮືອໄຟ, ລົດເຮືອຈຳລອງ ແລະ ວັດຕ່າງໆພາຍໃນນະຄອນ ແລະ ອ້ອມຂ້າງແຂວງ, ຂະບວນຟ້ອນຊ່ວງເຮືອ, ຂະບວນຟ້ອນເຊີ້ງສຽງແຄນລາວ, ຂະບວນແຫ່ກອງເສງທັງໝົດ 20 ຄະນະເຂົ້າຮ່ວມ, ຂະບວນຜາສາດເຜິ້ງຕົ້ນກາລະພຶກ ຈາກສະຖາບັນການສຶກສາ ພົນເອກ ວິໄລ ຫຼ້າ ແຂວງ ຕະຫຼອດຮອດບ້ານຕ່າງໆໃນນະຄອນປາກເຊ, ຂະບວນແຫ່, ຂະບວນຟ້ອນເຜົ່າລາວ. ນອກນີ້ຍັງມີຂະບວນແຫ່ເຮືອໄຟນ້ຳວັດທ່າຫີນ, ວັດທ່າໄຮ, ຝັ່ງວັດຫຼວງ, ເຮືອໄຟວັດຫຼວງປາກເຊ ແລະ ອີກກິດຈະກຳໜຶ່ງກໍແມ່ນການໄຫຼເຮືອໄຟຕາມອັດທະຍາໄສ ພາຍຫຼັງທີ່ຂະບວນແຫ່ໄດ້ສິ້ນສຸດລົງ ແລະ ບັນຍາກາດໃນງານໄດ້ເປັນໄປດ້ວຍຄຶກຄື້ນ ແລະ ມ່ວນຊື່ນຈາກສີສັນຂອງງານເປັນພິເສດ, ເຕັມໄປດ້ວຍມວນຊົນຈຳນວນຫຼວງຫຼາຍ, ນັບທັງຫ້າງຮ້ານວາງສະແດງສິນຄ້າຕ່າງໆເຂົ້າຮ່ວມໃນງານ. ງານບຸນປະວໍລະນາອອກພັນສາ ກໍແມ່ນກິດຈະກຳໜຶ່ງໄດ້ມີມາແຕ່ບູຮານນະການ ແລະ ກາຍເປັນປະເພນີສືບທອດຕໍ່ກັນມາຈົນຮອດປັດຈຸບັນ ໂດຍການຮ່ວມແຮງຮ່ວມໃຈຈາກສັດທາຈາກຫຼາຍພາກສ່ວນ, ງານດັ່ງກ່າວຈຶ່ງເກີດຂຶ້ນ. ຈາກປະຫວັດຄວາມເປັນມາ, ງານບຸນປະວໍລະນາອອກພັນສາກໍແມ່ນຖືວ່າສິ້ນສຸດລະດູການ, ລະດູມໍລະສຸມ ຫຼື ລະດູຝົນ, ເຊິ່ງເອີ້ນວ່າສິ້ນສຸດການຈຳພັນສາຂອງພະສົງສາມະເນນ ແລະ ສາມາດເດີນທຸດົງນອນແຮມຄືນໄດ້ຕາມສະຖານທີ່ຕ່າງໆ ແລະ ກໍທັງແມ່ນສິ້ນສຸດລະດູການເກັບກ່ຽວເຂົ້ານາປີຂອງປະຊາຊົນບັນດາເຜົ່າ ແລະ ເພື່ອເປັນການສະເຫຼີມສະຫຼອງຜົນຂອງການເກັບກ່ຽວ ຈຶ່ງໄດ້ຈັດງານອອກພັນສາຊ່ວງເຮືອປະເພນີຢ່າງມີບັນຍາກາດຟົດຟື້ນ ແລະ ນອກຈາກນີ້ ງານດັ່ງກ່າວຍັງເປັນການຊຸກຍູ້ສົ່ງເສີມ ນຳພາລູກຫຼານສືບທອດອະນຸລັກມູນມໍລະດົກທາງດ້ານວັດທະນະທຳ ທີ່ເປັນຮີດຄອງປະເພນີອັນດີງາມຂອງຊາດຂອງທ້ອງຖິ່ນ ໄວ້ເຊັ່ນລູກເຊັ່ນຫຼານສືບໄປ.